ກອງປະຊຸມທາບທາມຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ ຢູ່ກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 3 ມິຖຸນາທີ່ຜ່ານມານີ້, ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ຄຳແພນ ວິລືທຳ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີສະຫາຍພັນໂທ ສົມທອງ ຈັນທະວົງ ຮອງຫົວໜ້າກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ, ມີຄະນະຮັບຜິດຊອບຈາກກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ກອງບັນຊາການ ປກສ ແຂວງ, ຫ້ອງການ ປກສ ປກສ ແຂວງ, ແຂກຖືກເຊີນທີ່ມາຈາກພະແນກການອ້ອມຂ້າງແຂວງ, ເມືອງ ແລະ ບ້ານເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ, ເຊິ່ງປະກອບມີເກົ້າພາກ, 11 ໝວດ, 68 ມາດຕາ ແລະ ຄຳຖາມເຈາະຈິ້ມ. ຈາກນັ້ນຜູ້ແທນກອງປະຊຸມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດເຫັນໃສ່ຮ່າງດຳລັດ ເພື່ອກຳນົດເອົາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ການກວດກາວຽກງານກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ ເພື່ອໃຫ້ສອງກຳລັງດັ່ງກ່າວມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ມີແບບແຜນທັນສະໄໝ, ແນໃສ່ເຮັດສຳເລັດໜ້າທີ່ໃນການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ພາຍໃນບ້ານ, ສຳນັກງານ, ອົງການ, ລັດວິສາຫະກິດ, ໂຮງຈັກ, ໂຮງງານທີ່ເປັນຂອງລັດ ໃຫ້ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕອນທ້າຍສະຫາຍປະທານຍັງໄດ້ສະຫຼຸບຄືນ ແລະ ຕີລາຄາຕໍ່ກັບການປະກອບຄຳຄິດເຫັນຈາກຜູ້ແທນກອງປະຊຸມຢ່າງກົງໄປກົງມາດ້ວຍຄວາມຮັບຜິດຊອບສູງ, ສ້າງສັນ, ສົມເຫດສົມຜົນ, ເຮັດໃຫ້ກອງປະຊຸມທາບທາມຮ່າງດຳລັດຄັ້ງນີ້ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ ແລະ ມີເນື້ອໃນຄົບຖ້ວນສົມບູນຍິ່ງໆຂຶ້ນ.